ໄດ້ຈັກມັດແລ້ວແມ່ໃຫຍ່? ຄັນຂ້າເຂົາມານະ ມາຕັດ 63 ມັດ. ມັດດຽວນີ້ 65 65 ເອົາຈັກ 70 ເນາະ ເອົາຈັກ 80 ເນາະ. ເອົາ ມາກັບຜູ້ບ່າວແລ້ວ ຜູ້ບ່າວມີແຕ່ຫຼໍ່ໆ ຖ້າຢູ່ຖຽງພຸ້ນ. ເຈົ້າມັກຄົນຫຼໍ່ບໍ່ແມ່ນຕິ? ບ່າວສົມພົງບໍ່ສະບາຍ ມື້ໄຂ້ອີກແລ້ວ ບ່າວສົມພົງພຸ້ນ. ພໍ່ໃຫຍ່ ໄປ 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 ເອົາອີກມັດໜຶ່ງແລ້ວໄປພົ່ນຜ້າກັນເດີ. ປາໂທ້ ບຸກຢ່າງໃຫຍ່ເລີຍບັດນີ້ ສາວຕັດອ້ອຍ ພີ່ນ້ອງເອີຍ. ໂອ້ ເປັນຈັ່ງໃດ? ນັດຜູ້ບ່າວແລ້ວໄປຕັດອ້ອຍເຊີຍຢູ່. ຂ້າລະຊິຕຳເຂົ້າປຸ້ນຢູ່ນີ້ ເຈົ້າບໍ່ມາກິນບໍ່? ຮະ? ບໍ່ ບໍ່. ເອົາ ກິນກໍກິນນີ້ລະວະ ເຂົ້າມາຮອດແລ້ວ ເຮັດຈັ່ງໃດຊະ? ຊື້ເຂົ້າເຂົາມາກິນພີ້ບໍ່? ກິນເຂົ້າແລ້ວ. ນີ້ພໍ່ໃຫຍ່ຕັ້ງໃຈວ່າຊິມາກິນຕຳເຂົ້າປຸ້ນນຳເຈົ້າ. ໝາກກ້ວຍກໍເອົາມາແລ້ວ ປີກ້ວຍກໍເອົາມາແລ້ວ. ຈັດຕາມເຈົ້າຢາກໄດ້ແລ້ວເນາະ. ໝາກກ້ວຍບໍ່ສຸກ ໝາກກ້ວຍບໍ່ສຸກ ເພິ່ນວ່າດິບກໍເອົາມາໂລດ ເພິ່ນວ່າ. ປ້າ ມີດເພິ່ນຕັດອ້ອຍບໍ່ຄືມີດຜູ້ອື່ນເນາະ. ສະເພາະມັນໄດ້ຊ້າແລ້ວ ມີດໂຄ້ງກໍບໍ່ ມີດສັ້ນໆໜຶ່ງ. ຄືວ່າຕັດຈ້ຳຄັກແທ້ວະ. ອໍ ທຳມະດານີ້ກໍໄດ້ວະ ຈະວ່າຈ້ຳດິນເລີຍ. ອໍ ໂຕສັ້ນກໍເອົາອະ. ແມ່ໃຫຍ່ຫ່ຽວເຮັດແລ້ວບາດນີ້ ຫາເງິນລ້ຽງຄອບຄົວ ຕັດອ້ອຍ. ປາດໂທ້ ບາດນີ້ ໄດ້ມື້ໜຶ່ງຈັກກີບແຕ່ເຊົ້າພຸ້ນມື້ອື່ນ? ມື້ວານນີ້ໄດ້ເທົ່າໃດມື້ວານນີ້? ເອົ້າ ມື້ວານນີ້ໄປໃສ? ຢູ່ ມື້ນີ້ໄດ້ໃສ່ງົວເຈົ້າ? ງົວຊິບໍ່ຕື່ນອີກແລ້ວບໍ່? ໃສ່ຈັກລຳນີ້ຫະ? ບໍ່ ຈັກລຳ ໃສ່ມັດໜຶ່ງຈັກລຳ? ກະເອົາບໍ່? ກະເອົາບໍ່? ເຂົາໃຫ້ໃສ່ຈັກລຳ ຕາມເຂົາບອກຫະ? 12 ລຳ. ເອີ 12 ລຳ ເຈົ້າໃສ່ຫຼາຍໂພດ ມັນກະຫຼຸບເຈົ້າແລ້ວ ບໍ່? ໂອ້ ນັດຜູ້ສາວ ຜູ້ສາວບໍ່ຢູ່ ສາວຕັດອ້ອຍ ເຈົ້າ ເຈົ້າ ຜູ້ສາວໄປຫາເງິນ. ໂອ້ຍ ພີ່ນ້ອງເອີຍ ເຮັດຈັ່ງໃດບາດນີ້? ດ້າມມີດເຈົ້າມັນສັ້ນໂພດ ໃຊ້ດ້າມຍາວໆແດ່. ມີດອັນດ້າມມັນສັ້ນໂພດ ເອົາຍາວໆແດ່ ເອົາຈັກສອກໜຶ່ງພຸ້ນ ມັນຈັກຕັດງ່າຍເນາະ. ບັນຍາກາດເຮັດແລ້ວບາດນີ້ ນັດຜູ້ບ່າວແລ້ວປັດບໍ່ ປັດຕົວະຜູ້ບ່າວແລ້ວບໍ່? ແມ່ນຕົວະແລ້ວ ບໍ່ມີເງິນແລ້ວກໍໄປຕະທຸກຕະຍາກ. ໂອ້ ເອີຍ ລະຢູ່ ເຮີ້ຍ ມີບ່ອນຕັດ ລາວຕັດໂລດນະ ບໍ່ມີເງິນໃຊ້ຢູ່. ພໍໄດ້ຊື້ແປ້ງນົວ ພໍໄດ້ເງິນໄປນຳ ປາ ພໍໄດ້ຊື້ບັກ ພໍໄດ້ຊື້ແປ້ງນົວປາແດກ ບໍ່ໄດ້ຫຼາຍດອກ ມື້ 20 ພັນ. ຜ້າກໍບໍ່ຄົມມາດີ ມາລັບ ແມ່ນລັບມີດກ່ອນໄປ ມາພົ່ນໄມ້ຜ້າກ່ອນ ຈັ່ງມາໃໝ່ໄປ. ດຽວໃຫ້ພໍ່ໃຫຍ່ມີພົ່ນໃຫ້ຄົມໆ ດຽວບາດດຽວ ບາດດຽວເລີຍ ໄປ ມາເຕັມມັດ ເອີ ເອົາເຕັມມັດກ່ອນເນາະ ແມ່ໃຫຍ່ເນາະ ມາພົ່ນມີດກ່ອນເນາະ ປັນເອົາກຳປັ້ນຊົກເອົາເບິ່ງດູລະພັນຫາ ເບິ່ງຜ້າໝູ່ເບິ່ງດູ ເຂົາຈັດໆ ໂອ້ ຕົວເອງລະປັນເອົາກຳປັ້ນຕີເອົາ ແບບນີ້ຈັກໜ້ອຍກໍມືໂພງມາແລ້ວ ຈັກໜ້ອຍກໍຜູ້ບ່າວບໍ່ມັກແລ້ວ ມືໂພງແຫຼະ. ໄມ້ກອກເຮັດແລ້ວບັດນີ້ ສູ້ຊີວິດພີ່ນ້ອງເອີຍ. ຮະ? ອ້າວ ເຈົ້ານີ້ກໍໂພດເດີ ເວົ້າແຕ່ນຳເງິນ. ບໍ່ອອກກິນຕຳບັກຫຸ່ງບໍ່ໃຊ່ເດ້. ເງິນກໍໄດ້ຢູ່ດອກເນາະ ບໍ່ໃຫ້ມານັ່ງຊື່ໆດອກ ຜູ້ບ່າວມາຫາ ເຂົາເຄີຍໃຫ້ມາຊື່ໆບໍ່ ມາຫາເຈົ້າ? ຂອງຢູ່ຂອງກິນກໍມາໃຫ້ຕະຫຼອດເນາະພໍ່ໃຫຍ່. ພໍ່ໃຫຍ່ມີໃຈເກີນຮ້ອຍຢູ່ແລ້ວ. ເຈົ້າກໍຄືວ່າເວົ້າຈັ່ງຊັ້ນ. ລອງພັນ ລອງພັນເບິ່ງດູ ເຈົ້າລອງພັນເບິ່ງດູ ເປັນບໍ່ຕັດອ້ອຍ? ລອງຕັດດູ. ເອົາໃຫ້ພໍ່ໃຫຍ່ມີຕັດເບິ່ງດູ. ໃຫ້ພໍ່ໃຫຍ່ມີຕັດເບິ່ງດູ. ໂອ້ຍ ລອງດູ ລອງວ່າລາວຕັດກັບເຈົ້າຕັດເປັນຈັ່ງໃດ? ຕັດເອົາກຳປັ້ນບໍ່? ຂ້າບໍ່ຄົມເລີຍບໍ່? ບໍ່ຄົມ. ໂອ້ໂທ້ ຮະ? ພ້າບໍ່ຄົມມານີ້ ພ້າລາວຫາ ປັດເອົາກຳປັ້ນພຸ້ນເນາະ. ບໍ່ສູ້ນຳພ້າລາວ ມັນນ້ອຍໂພດ. ອໍ ໂຕ ພໍ່ໃຫຍ່ມີຕັດອ້ອຍຊ່ອຍຜູ້ສາວ ຜູ້ສາວບໍ່ໄຫວວ່າ ມີດບໍ່ຄົມ ຄືມັນກັບພ້າບໍ່ຄົມ ພີ່ນ້ອງເອີຍ. ປັດເອົາກຳປັ້ນສົກເອົາເນາະ. ໂອ້ ບໍ່ຄົມມາລີ ພ້າລາວຫາເນາະ. ໂອ້ຍ ພ້າກໍມີວ່າ ໂພດວ່າພ້າ ສົມວ່າກໍສົມກັນກັບພ້າແມ່ຮ້າງແມ່ໝ້າຍນີ້ເນາະ. ສົມເພິ່ນເວົ້າອີ່ຫຼີເດ້ ແມ່ຮ້າງແມ່ໝ້າຍກັບພ້າກັນ ເຂົ້າກັບເຈົ້າຂອງຄັກອີ່ຫຼີ. ຊື້ໃໝ່ກໍບໍ່ຊື້ ໂອ້ຍ. ແລ້ວຍັງພັນໄດ້ເນາະ ລາວບໍ່ເຈັບມືບໍ່ເນາະ? ເບິ່ງ ມື້ນີ້ລູກຫາຄົມບໍ່ໄດ້ມີ. ປາໂທ້ ລາວຍັງຕັດໄດ້ວະ. ໂອ້ຍ ພິລຶກອີ່ຫຼີ ພິລຶກອີ່ຫຼີວະ. ຄັນແນວເປັນແນວແຂງນະບໍ່ເຂົ້າຈ້ຳເນາະ ເອົາເປັນອ້ອຍມັນອ່ອນແດ່ເນາະ ຈັກໜ້ອຍເນາະ. ຊື້ໃໝ່ດວງໜຶ່ງມັນຊິແມ່ນເທົ່າໃດນີ້ນະ? 30 ພັນໜຶ່ງ ພ້າຫວຽດຫາ. ໂອ້ຍ ຈັກອາຍຸເທົ່າໃດກວ່າລາວອະ? ສອງ ສີ່ ຫົກ ໃສ່ 10 ບໍ່ ໃສ່ຈັກລຳ ທີ່ເຈົ້າໃສ່ນະ? 11 12 ເພິ່ນວ່າ 12 ແລ້ວຫວາ? ໂອ້ຍ ມັນຍັງກອກໄປນັບແຫຼະ ໂພດໄພແລ້ວເນາະ. ເພິ່ນຕັດອ້ອຍແທນຜູ້ສາວເພິ່ນ ພີ່ນ້ອງເອີຍ. ຜູ້ສາວເພິ່ນເມື່ອຍ ພ້າບໍ່ຄົມ ເພິ່ນວ່າ ມີດບໍ່ເຂົ້າ. ໂອ້ຍ ປັດເອົາກຳປັ້ນສົກເອົາ. ມັດດູເປັນບໍ່? ມັດ ມັດດູເປັນບໍ່? ເປັນ ແຕ່ວ່າບໍ່ ອ້າວ ເຈົ້າບໍ່ເອົາໃສ່ກ່ອນກີ້ນີ້ເນາະ. ພໍ່ໃຫຍ່ມີກໍຄືເຄີຍຕັດອ້ອຍແລ້ວເນາະ. ມັດແຕ່ແອວມັນຊື່ໆແລ້ວຫວາ. ເອີ ມັດ ເພາະວ່າລົດເຂົາຍົກເດ້. ໂອ້ ມັດກໍເປັນເດີພໍ່ໃຫຍ່ນີ້. ໂອ້ ເອີ ຖອດປຶບນີ້ກໍແລ້ວຮະ. ເອົ້າ ໂອ້ ໂອ້ໂຖ ບໍ່ແມ່ນທຳມະດານີ້ນະ ເຂົາມາຕັດຊ່ອຍຜູ້ສາວປານນີ້ກໍໄດ້ແລ້ວ 2-3 ແສນແຫຼະ. ໂອ້ຍ ແຕ່ສາວເອົາມີດຄົມໆນະເນາະ ກໍໄດ້ແລ້ວເດ້. ມາບໍ່ ມາຕັດເອົາ ອ້ອຍໝົດແລ້ວເນາະ. ອ້ອຍກໍໃກ້ຊິໝົດແລ້ວ ພີ່ນ້ອງ ມາເບິ່ງແລ້ວ ອ້ອຍຍັງເຕັມສວນ ບັດນີ້ໝົດແລ້ວ. ໄດ້ຈັກມັດແລ້ວແມ່ໃຫຍ່? ຄັນຖ້າເຂົາມານະ ມາຕັດ 60 63 ມັດ. ມັດດຽວນີ້ 65 65 ເອົາຈັກ 70 ເນາະ. ເອົາຈັກ 80 ເນາະ. ເອົາມາກັບຜູ້ບ່າວແລ້ວ ຜູ້ບ່າວມີແຕ່ຫຼໍ່ໆ ຖ້າຢູ່ຖຽງພຸ້ນ. ເຈົ້າມັກຄົນຫຼໍ່ບໍ່ແມ່ນຕິ? ບ່າວສົມພົງບໍ່ສະບາຍ ມື້ໄຂ້ອີກແລ້ວ ບ່າວສົມພົງເພິ່ນ. ພໍ່ໃຫຍ່ ໄປ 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 ເອົາອີກມັດໜຶ່ງແລ້ວໄປພົ່ນຜ້າກັນເດີ. ບໍ່ໄຫວດອກ ດຽວນີ້ເດີ ມືໂພງໝົດນີ້ຫາ. ໂອ້ຍ ຜ້າ ບໍ່ໄຫວ ບໍ່ໄຫວ ຜ້າແບບນີ້ຫາ ໂພດວ່າຜ້າ. ມາ ລາວຍັງໄປຊື້ເຂົ້າປຸ້ນຢູ່ຫຼັກ 3 ຊິຕຳສູ່ກິນ. ຕັດຕ່ຳໆ ວ່າຕັດຕໍ່ສູງເຂົາໃຫ້ເດ້. ບໍ່ ເຂົາຕັດຈົນພຸ້ນແຫຼະ ຈຳດິນພຸ້ນແຫຼະ. ປາດໂທ້. ໂລໜຶ່ງເທົ່າໃດອັນຜ້ານະ? 30 ໜຶ່ງນະ ເຂົາຊື້ຮ້ານຫວຽດຫາ. ບໍ່ໄດ້ຮອດແສນເນາະ. ເອີ ດຽວຈະແວະໄປເບິ່ງໃຫ້ຮ້ານຫວຽດບ້ານເມືອນີ້ເນາະ. ວ່າລາຄາເທົ່າໃດ ຄ່າຕັດອ້ອຍນີ້. ດຽວຜູ້ບ່າວຊິຊື້ພ້າໃຫ້ຕັດອ້ອຍ. ເຕັມຕົວນີ້ລະຈ້າ. ມີບໍ່ຄົນຂາຍໃນບ້ານນີ້ເນາະ ພ້ານີ້? ບໍ່ມີດອກ. ໂອ້ ຮ້ານຫວຽດ. ຄັນຢາກຊື້ໄປຊື້ຮ້ານຫວຽດພຸ້ນ ຄັນຢາກຊື້ໃຫ້ຜູ້ສາວຫາ. ຄັນມີແລ້ວກໍຊິຊື້ໃຫ້. ຖາມດູ ຖາມຜູ້ສາວ ເອົາບໍ່ພ້າໄມ້ມີດ ຊິຊື້ໃຫ້. ໂອ້ຍ ຢ່ານັບອີກ. ເອົາອີກລຳໜຶ່ງສອງລຳພໍ. ແມ່ໃຫຍ່ຫ່ຽວນັບອ້ອຍແລ້ວ ເຫັນຜູ້ບ່າວມາ ພ້າວນັບອ້ອຍ ເພິ່ນຊິເມືອຫາຜູ້ບ່າວເພິ່ນແລ້ວພີ່ນ້ອງ. ກະຊາພ້າລະ ເນາະ ພ້າອັນນີ້ກໍໂພດເນາະ. ຄັນຮູ້ຈັກວ່າບໍ່ມີພ້າ ພໍ່ໃຫຍ່ມີຊື້ໃຫ້ແຕ່ດົນເນາະ. ໂອ້ຍ ໂອ້ຍ ພໍ່ໃຫຍ່ມີວ່ານຶກວ່າມີພ້າດີແລ້ວ ບໍ່ຮູ້ວ່າພ້າບໍ່ເຂົ້າ. ມັດບາດນີ້ ໂອ້ໂຫ ສຸດຍອດພີ່ນ້ອງ. ຕູ້ມີກໍບໍ່ແມ່ນຄົນທຳມະດາເດ້ນີ້ ລາວເຄີຍຕັດອ້ອຍ. ກໍຍັງເຄີຍໃຫ້ນະວ່າ ເນາະ ມັນແບບ 20-30. ມັນຕັດອ້ອຍມື້ດຽວກໍເຫຼືອອີກເນາະ ແມ່ນບໍ່? ເຈົ້າ ຕັດອ້ອຍມື້ດຽວກໍເຫຼືອລະເງິນ 30 ພັນນະເນາະ. ພຸ້ນນະ ພຸ້ນນະ ວັດແລ້ວເອົາລະ ໂອ້ຍ ສະບາຍເລີຍບາດນີ້. ໂອ້ຍ ພໍ ເພິ່ນວ່າ ເອີ ເພິ່ນວ່າພໍແລ້ວ ເພິ່ນວ່າ ເພິ່ນວ່າພໍແລ້ວ ເພິ່ນວ່າເມືອພົນເມດກ່ອນ. ນີ້ ເມດກໍໂພດເລີຍເນາະ ປາດ ເຂົາວ່າປາດມືກໍບໍ່ເຂົ້າຊ້ຳ. ບໍ່ນາ ລູບຫາກໍປານວ່າ ບໍ່ເຫັນຄົມມັນບໍ່ ປານກົ້ນເຫັບ. ໂອ້ຍ ມັນມີຄົນຂາຍຊື້ໃຫ້ໂລດນະ ແຕ່ໃຈລາວສູ້ເລີຍເນາະ. ບໍ່ຮອດແສນ ເມດບໍ່ຄົມ ແຕ່ໃຈເຈົ້າຂອງຫັ້ນຄົມໃສ່ເນາະ. ໂອ້ຍ ສຸດຍອດ ພໍ່ຕູ້ມີໃຈເກີນຮ້ອຍພີ່ນ້ອງ ໄປຕັດອ້ອຍສວນ ເອົາເງິນໃຫ້ລາວ ຊ່ວຍຜູ້ສາວ. ໂອ້ຍ ລາວໄປຊື້ເອົາຢູ່ ຜູ້ສາວເມດບໍ່ຄົມເພິ່ນວ່າ. ໂອ້ໂທ້ ຄັກໆໆໆ ພີ່ນ້ອງ ບໍ່ແມ່ນທຳມະດາເດ້ ຜູ້ໃຫຍ່ມີນີ້ ມັກຜູ້ສາວນີ້ ບຸກໄປຮອດສວນອ້ອຍເລີຍບາດນີ້. ປາດໂທ້ ເພິ່ນນັບອ້ອຍແລ້ວເດ້ພຸ້ນ. ໄປ ພໍ່ໃຫຍ່ມີນັບອ້ອຍຊ່ວຍຜູ້ສາວແລ້ວພຸ້ນ ເຫັນບໍ່? ເພິ່ນນັບອ້ອຍຊ່ອຍຜູ້ສາວພີ່ນ້ອງ. ປ້າ ພໍດີໄດ້ 62 ເນາະ. ເອີ 62 ມັດກໍຄື 62 ພັນກີບເນາະ. ໄປໃສລະແມ່ໃຫຍ່ຫ່ຽວ ແມ່ໃຫຍ່ ແມ່ໃຫຍ່ເຮີຍໄປໃສລະ? ປ້າ ລຽບຮ້ອຍພີ່ນ້ອງເອີຍ ແມ່ໃຫຍ່ມີໄປຕັດອ້ອຍຊ່ວຍຜູ້ສາວ ພໍດີພັກທ່ຽງພີ່ນ້ອງ. ມື້ນີ້ກໍ ພ້າລາວກໍບໍ່ຄົມ ພຸ້ນ ພຸ້ນ ລາວໄປຫາງົວ ພຸ້ນ ພຸ້ນ ລາວໄປຍ້າຍງົວ ລາວໄປຍ້າຍງົວລາວ. ໄປ ເຮົາໄປຂຶ້ນທ່າຢູ່ທ່ຽງເນາະ ຂຶ້ນທ່າຢູ່ທ່ຽງກັນໄປ. ໂອ້ຍ ມື້ນີ້ກໍຈະຈົບຄລິບສ່ຳນີ້ເດີພີ່ນ້ອງເດີ ຜູ້ໃດໄດ້ເບິ່ງໄດ້ຊົມແລ້ວກໍຕິດຕາມຊ່ອງໝໍນ້ອມແດ່ເດີ. ເອົາ ບາຍບາຍ.